ພຸ້ນເນາະ. ສະຫຼຸບຄືຕູບທີ່ເຮົາເຮັດໄວ້ຢູ່ຕົ້ນໄມ້ ຫຼືວ່າບ້ານຕົ້ນໄມ້ຂອງເຮົາກໍພັງລົງໝົດເນາະ, ຍັງແຕ່ຮ່ອງຮອຍຂອງມັນ. ສຽງແປກໆເລີຍທຸກຄົນ. ໂອ້ຍ ໄປແລ້ວ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍທຸກຄົນ. ຕອນນີ້ຄືຊີວິດປະຈຳວັນຂອງຂ້ອຍກໍຢ່າງທີ່ເຫັນແຫຼະທຸກຄົນເນາະ, ຈະເປັນປ່າ ປ່າ ປ່າກັບປ່າ ປ່າກັບປ່າແບບນີ້ເນາະ, ຈົນກາຍເປັນແບບວ່າວົງຈອນຊີວິດທີ່ເຮົາຕ້ອງໄດ້ເຂົ້າມາປ່າແບບນີ້ທຸກວັນ ທຸກວັນ ທຸກວັນນະ ຄືອັນນັ້ນເນາະ, ເພາະວ່າມີແນວທີ່ຊິມາຫາກິນມີຫຍັງ ຄືສ່ວນຫຼາຍເຮົາຈະເພິ່ງພາທຳມະຊາດຢ່າງດຽວເນາະ. ເພາະສະນັ້ນເວລາໂຄວິດມາແມ່ນຫຍັງກໍບໍ່ຄ່ອຍ ເວົ້າງ່າຍໆ ບໍ່ຄ່ອຍມີຜົນກະທົບແມ່ນຫຍັງ, ຜົນກະທົບຢ່າງດຽວກໍຄືການເດີນທາງເນາະ, ການເດີນທາງກັນໄປມາຫາສູ່ຍາດພີ່ນ້ອງຄົນຮັກ ຄ່ອນຂ້າງລຳບາກເນາະ. ພໍດີມື້ນີ້ເນາະ ເຮົາມາຈຸດທີ່ເຮົາເຄີຍອັນນັ້ນເນາະ ເຄີຍເຮັດອັນຮັງສ່ອງສັດເນາະ, ກໍເລີຍວ່າເຮົາຊິແວ່ເຂົ້າໄປເບິ່ງວ່າມີສັດແມ່ນຫຍັງເດີນຜ່ານບໍ່. ເຮົາກໍເລີຍວ່າຊິເອົາໂອກາດນີ້ເນາະ ໄປແວ່ເບິ່ງຮັງສ່ອງສັດຂອງເຮົາ ແຕ່ປີທີ່ແລ້ວພຸ້ນບໍ່ ເຮົາບໍ່ໄດ້ມາເນາະ ນານພໍສົມຄວນເນາະ. ເຮົາຊິກັບໄປຢ້ຽມມັນເບິ່ງວ່າມີສັດແມ່ນຫຍັງເດີນຜ່ານບໍ່, ເພາະໂດຍທົ່ວໄປແລ້ວມັນຈະມີສັດແມ່ນຫຍັງຢູ່ແລ້ວທຸກຄົນ, ເພາະວ່າຢູ່ໃຕ້ບ່ອນທີ່ເຮົາເຮັດຮັງສ່ອງສັດຫັ້ນຈະເປັນດິນໂພງເນາະ, ດິນໂພງກໍຄືເວົ້າງ່າຍໆ ຄືບ່ອນທີ່ມີແບບວ່າທາດເກືອໜ້ອຍໜຶ່ງ ເຄັມເກືອ ແລ້ວກໍມີນ້ຳຫ້ວຍເນາະ, ກໍເລີຍວ່າພວກສັດຕ່າງໆກໍຈະລົງມາກິນນ້ຳ ຈະລົງມາກິນນ້ຳຢູ່ຫັ້ນເນາະ. ໂອເຄເນາະທຸກຄົນ ດຽວຕິດຕາມໄປຈະເປັນຈັ່ງໃດເນາະ, ເພາະວ່າເຮົາບໍ່ໄດ້ມາຢ້ຽມດົນໆເນາະ. ຕອນນີ້ມາຄົນດຽວເດີທຸກຄົນເດີ ບໍ່ມີຕາກ້ອງ, ຕາກ້ອງຂອງເຮົາເຈັບຂາ ກໍເລີຍວ່າມາບໍ່ໄດ້ເນາະ. ມື້ນີ້ພໍດີເຮົາມາຕັດຍອດຫວາຍຢູ່ໃຕ້ພຸ້ນ ກໍເລີຍຊິແວ່ໄປເບິ່ງກັນ. ໂອເຄ ດຽວເຈີກັນ. ຕອນນີ້ເນາະ ເຮົາຊິເຖິງຮັງສ່ອງດູສັດຂອງເຮົາ. ນີ້ເຮົາບໍ່ໄດ້ມາຢ້ຽມນານເລີຍແຫຼະທຸກຄົນ. ໂອ້ ເຫັນແລ້ວທຸກຄົນ ດຽວຊິເບິ່ງ. ໂອ້ ເຫັນບໍ່ທຸກຄົນ? ນັ້ນຄືຮັງສ່ອງດູສັດຂອງເຮົາ ແຕ່ປີທີ່ແລ້ວເນາະ ເຮົາບໍ່ໄດ້ກັບມານານແລ້ວທຸກຄົນ. ຕອນນີ້ກໍໃກ້ໆຊິມືດແລ້ວ ຊິຊົມໃຫ້ເບິ່ງ. ພຸ້ນເນາະ ສະຫຼຸບຄືຕູບທີ່ເຮົາເຮັດໄວ້ຢູ່ຕົ້ນໄມ້ ຫຼືວ່າບ້ານຕົ້ນໄມ້ຂອງເຮົາກໍພັງລົງໝົດເນາະ, ຍັງແຕ່ຮ່ອງຮອຍຂອງມັນ. ນີ້ ແຕ່ບໍ່ແນ່ໃຈວ່າຊິມີສັດເຂົ້າມາຊ່ວງນີ້ບໍ່ເນາະ, ດຽວຊິໄປເບິ່ງໃກ້ໆແຖວນີ້. ໂອ້ ໂອ້ ມີທຸກຄົນ. ນີ້ຄືນົກຄວາເຄຍເດີທຸກຄົນເດີ ເຫັນບໍ່? ແລ້ວກໍ ໂອ້ ມີໝູປ່າ ເຫັນບໍ່? ມີຮອຍໝູປ່າຜ່ານຢູ່. ໜ້າຈະເປັນມື້ເຊົ້ານີ້. ນີ້ ເຫັນບໍ່? ນີ້ ໝູປ່າ ໝູປ່າ ມັນເດີນໄປທາງນີ້ ເຫັນບໍ່? ໂອ້ ໂຕໃຫຍ່ ໂຕໃຫຍ່. ແຕ່ວ່ານີ້ຈະເປັນຮອຍເຄຍຂອງພວກ ອັນນ່າ ໄກ່ຟ້າເດີທຸກຄົນເດີ ໄກ່ຟ້າ ໄກ່ຟ້າ ຫຼືວ່ານົກຂວາ ທີ່ຕາມພີ່ນ້ອງຄົນລາວເຮົາເອີ້ນນັ້ນ ເຫັນບໍ່? ມັນເດີນໄປທາງນີ້ ນີ້ ໂອ້ ໂຕໃຫຍ່ ໂຕໃຫຍ່ ໜ້າຈະເປັນຜ່ານໄປມື້ເຊົ້ານີ້ ເຫັນບໍ່? ໂອ້ ໂຕໃຫຍ່ແຮງ ນີ້ ໂອ້ ໄປທາງນີ້ທຸກຄົນ. ສະຫຼຸບຄືມີສັດມີຫຍັງມາຜ່ານຢູ່ເນາະ, ເພາະວ່າແນ່ນອນຢູ່ແລ້ວ ຢ່າງທີ່ເຮົາບອກໄປເມື່ອກີ້ນີ້ ມັນຈະມີ ລົງໄປບ່ອນນີ້ມັນຈະມີນ້ຳເນາະ, ເຂົາເອີ້ນວ່າ ເຂົາເອີ້ນວ່າແມ່ນຫຍັງເກາະ ເມື່ອກີ້ຂ້ອຍເວົ້ານະ ລືມແລ້ວ. ບ່ອນທີ່ມັນມີແບບວ່ານ້ຳທີ່ເຄັມເກືອໜ້ອຍໜຶ່ງ ແລ້ວກະມັນຈະມາກິນເນາະ ດິນໂພງຫັ້ນນະ ດິນໂພງເນາະ. ພີ່ນ້ອງຄົນໄທ ພີ່ນ້ອງຄົນລາວເອີ້ນວ່າດິນໂພງເດີ. ລົງໄປນີ້ມັນຈະມີນ້ຳເນາະ ແລ້ວກໍຈະມາອາບ ຈະມາກິນ ຈະມາຢູ່ຫັ້ນໝົດເນາະ ເຕັມ. ບໍ່ແມ່ນແຕ່ພວກໝູປ່າ ພວກກວາງ ພວກຟານ ແມ່ນຫຍັງມາໝົດທຸກຄົນ. ແລ້ວກໍມີພວກເຍືອງຟ້າເດ້ ເຍືອງຜານະ. ນີ້ ສະຫຼຸບຄືມີໄກ່ຟ້າມາຫຼາຍກວ່າໝູ ເຄີຍໝົດ ເຫັນບໍ່? ນີ້ຄືຮອຍເຄີຍຂອງໄກ່ຟ້າເດີທຸກຄົນເດີ ມັນເອົາຕີນເຄີຍ ເຄີຍ ເຄີຍແບບນີ້. ໂອເຄ ນີ້ຊິໃຫ້ເບິ່ງຫ້າງຊ່ອງສັດຂອງເຮົາ. ໂອ້ ບໍ່ໄດ້ມາເຫິງ. ໂອ້ ສຸດຍອດເລີຍ ເຫັນບໍ່? ບໍ່ໄດ້ມານານພໍສົມຄວນ ແຕ່ວ່າມັນກໍຍັງເຫັນຮອຍຂອງມັນ. ດຽວຊິຂຶ້ນໄປ ຊິຂຶ້ນໄປໜ້ອຍໜຶ່ງເບິ່ງ. ນີ້ຍັງເຫຼືອແຕ່ໂຄງສ້າງຂອງມັນ. ນີ້ຄືບ້ານຕົ້ນໄມ້ ຫຼືວ່າຫ້າງຊ່ອງດູສັດຂອງເຮົາເມື່ອປີທີ່ແລ້ວເນາະ ເຮົາບໍ່ໄດ້ມາຢາມມັນເລີຍ. ໂອເຄ ດຽວຊິຂຶ້ນໄປເດ້. ເວລາເຮົາຂຶ້ນ ເຮົາຕ້ອງຂຶ້ນໄປຈາກຕົ້ນນັ້ນເນາະ. ນີ້ເຫັນບໍ່? ນີ້ ແລ້ວກໍເວລາລົງມາ ເຮົາຈະລົງມາຕົ້ນນີ້ ສອງສາມຕົ້ນນີ້ລົງມາ. ຕອນນີ້ເຮົາໄຕ້ໄຟສາຍໄວ້ ເພາະວ່າມັນມືດແລ້ວທຸກຄົນ. ເອົາໄຟສ່ອງເອົາ. ນີ້ ໂອເຄ ໂອເຄ ດຽວຂຶ້ນໄປແລ້ວຊິຖ່າຍມຸມສູງລົງມາອີກ ແລ້ວກໍເຮົາຊິເຝົ້າເບິ່ງວ່າຈະມີໝູປ່າຜ່ານບໍ່ ເພາະວ່າຊ່ວງນີ້ກໍຊ່ວງທີ່ລະດູແບບວ່າ ລະດູເຂົ້າສຸກແລ້ວນະທຸກຄົນ ເຂົ້າໄຮ່ສຸກເນາະ ແລ້ວກໍມັນຊິມາກິນເຂົ້າໄຮ່. ຫຼັງຈາກທີ່ກິນເຂົ້າໄຮ່ແລ້ວ ມັນກໍຊິລົງມາກິນນ້ຳເກືອ ຫຼືວ່າດິນໂພງນັ້ນແຫຼະທຸກຄົນເນາະ. ໂອເຄ ໂອເຄ ດຽວຂຶ້ນໄປແລ້ວຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ. ເຮົາຊິໄປເຝົ້າຈັກ 2 ຊົ່ວໂມງເບິ່ງວ່າມັນຊິມີໂຕຫຍັງມາບໍ່. ທຸກຄົນເອີຍ ຫຼັງຈາກທີ່ເຮົາໃຊ້ເວລາເດີນທາງຂຶ້ນມາກວ່າ 2 ນາທີ ເຮົາກໍຂຶ້ນມາຮອດບ້ານຕົ້ນໄມ້ຂອງເຮົາເນາະ. ນີ້ ໂອ້ ສຸດຍອດ ຕອນນີ້ມັນພັງໄປໝົດແລ້ວ. ດຽວຊິຣີວິວລອບໆໃຫ້ເບິ່ງວ່າໜ້າຕາຂອງມັນຈະປ່ຽນໄປສ່ຳໃດເນາະ. ຕອນນີ້ຕ້ອງລະວັງທີ່ສຸດ ເພາະວ່າໄມ້ ມີຫຍັງ ພວກໄມ້ ພວກເຫຼັກຕະປູ ມີຫຍັງທີ່ ຫຼືວ່າພວກເຊືອກ ມີຫຍັງທີ່ເຮົາມັດໄວ້ ມັນຈະຜຸໝົດແລ້ວທຸກຄົນເນາະ ມັນດົກໝົດແລ້ວ. ເພາະສະນັ້ນຕ້ອງລະວັງໜ້ອຍໜຶ່ງເວລາຂຶ້ນເນາະ. ຄືໂຕນີ້ມັນຫັກໝົດຫຼັງຄາຂອງເຮົາເນາະ ຈາກທີ່ເຄີຍເປັນບ້ານຕົ້ນໄມ້ສວຍງາມເລີຍແຫຼະທຸກຄົນເນາະ. ຖ້າຜູ້ໃດບໍ່ເຄີຍໄດ້ເບິ່ງຄລິບ ແລ້ວບໍ່ທັນໄດ້ເບິ່ງຄລິບເນາະ ຍ້ອນກັບໄປເບິ່ງຄລິບເກົ່າໆຂອງເຮົາໄດ້ເນາະ ບ້ານຕົ້ນໄມ້ຂອງເຮົາ ຫຼືວ່າບ່ອນທີ່ຫ້າງຊ່ອງດູສັດຂອງເຮົານີ້ແຫຼະທຸກຄົນເນາະ. ໂອເຄ ຕອນນີ້ເຮົາຊິຣີວິວອ້ອມໆໃຫ້ເບິ່ງກັນ. ນີ້ຄືພື້ນທີ່ເຮົາເຄີຍນອນ ເຄີຍຢູ່ ເຄີຍເຝົ້າເນາະ. ຕອນນີ້ມັນເບິ່ງແມ ພວກໄມ້ໄຜ່ມີຫຍັງດົກໝົດ ແລ້ວກໍຜຸ ຍ້ອນວ່າຖືກແດດຖືກຝົນຫຼາຍເນາະ ມັນກໍເປັນຈັ່ງຊີ້ແຫຼະ. ນີ້ ແລ້ວກໍຫຼັງຄາຂອງເຮົາກໍເຫຼືອແຕ່ໂຕນີ້. ຕອນນີ້ເຮົາໄຕ້ໄຟໄວ້ຢູ່ ເຫັນບໍ່? ນີ້ ເພາະວ່າມາຄົນດຽວ ຄ່ອນຂ້າງລຳບາກ ແລ້ວກໍເນາະ ລຳບາກແຮງ ບໍ່ມີຕາກ້ອງ. ນີ້ມັນພັງໄປໝົດພີ່ນ້ອງເອີຍເນາະ. ນີ້ຈຸດນີ້ເຫັນບໍ່? ນີ້ຈະເປັນບ້ານຕົ້ນໄມ້ ຫຼືວ່າຫ້າງຊ່ອງດູສັດເນາະ. ນີ້ເຮົາເຄີຍມານັ່ງຫ້າງຢູ່ນີ້ນານຫຼາຍຄັ້ງລະ ປີກາຍນີ້ເນາະ ເຫັນບໍ່? ນີ້ທຸກຄົນ ປະມານນີ້ ຕ້ອງລະວັງໜ້ອຍໜຶ່ງ ຄືຕອນນີ້ເຮົາຢຽບຕົ້ນໄມ້ຢູ່. ແລ້ວກໍຖ້າເບິ່ງລົງໄປທາງລຸ່ມເນາະ ຈະເຫັນຄວາມສູງຂອງມັນ ແບບວ່າ ໂອ້ ດຽວຊິໃຫ້ເບິ່ງກັນ ຢ້ານແປັບໜຶ່ງ ຫາບ່ອນຈັບກ່ອນ. ເຫັນບໍ່? ປະມານ 25-30 ແມັດ ສູງພໍສົມຄວນພຸ້ນ. ໂອ້ ຍ້ອນວ່າປີກາຍນີ້ເຮົາບໍ່ມີກ້ອງແບບສາມາດຊູມໄດ້ໄກໜ້ອຍໜຶ່ງເນາະ ກໍເລີຍວ່າເວລາສັດມາກໍບໍ່ຄ່ອຍແບບ FC ບໍ່ຄ່ອຍໄດ້ເຫັນນະ ມີແຕ່ເຮົາເຫັນ. ຄືດຽວນີ້ມັນມີໂຕແມ່ນຫຍັງຢູ່ໃຕ້ພຸ້ນ ເຫັນບໍ່? ດຽວຊິໃຫ້ເບິ່ງ ໜ້າຈະເປັນພວກ ໂອ້ຍ ໂຕແມ່ນຫຍັງ ດຽວຊິເບິ່ງເນາະ ເຫັນແຕ່ຕາມັນ ບໍ່ແນ່ໃຈວ່າເຫັນບໍ່ເຫັນ. ບໍ່ແນ່ໃຈວ່າແມ່ນໂຕແມ່ນຫຍັງເນາະ ເຫັນແສງມັນ ແສງຕາມັນ ເຫັນບໍ່? ພຸ້ນເນາະ ແສງຕາມັນເນາະ. ບໍ່ແນ່ໃຈຄືກັນ ໜ້າຈະເປັນສັດຊະນິດໃດຊະນິດໜຶ່ງທີ່ເປັນໂຕນ້ອຍໆເນາະ ບໍ່ໃຫຍ່. ພວກທີ່ສາມາດສົ່ງແສງຕາໄດ້ເນາະ. ນີ້ເຫັນບໍ່? ເຫຼື້ອມຢູ່. ຢ່າງທີ່ເຮົາບອກໄປມື້ກີ້ເນາະ ຍ້ອນວ່າປີກາຍນີ້ເຮົາບໍ່ມີກ້ອງທີ່ສາມາດຊູມໄດ້ໄກໜ້ອຍໜຶ່ງ ແລ້ວກະເຮົາມີແຕ່ເຮົາເຫັນ ແລ້ວບໍ່ຄ່ອຍໃຫ້ FC ໄດ້ເຫັນນະ. ເຮົາກໍເລີຍວ່າກັບມາອີກເນາະ ເພື່ອວ່າຊິໄດ້ເຫັນເນາະ. ພໍດີວ່າເຫັນໝູປ່າຝູງໜຶ່ງເດີນຜ່ານຢູ່ ແລ້ວກໍພວກໄກ່ຟ້າ ໄກ່ຟ້ານີ້ມັນບໍ່ໄດ້ອອກຫາກິນກາງຄືນນະ ມັນຈະນອນເນາະ ແຕ່ວ່າຈະມີສັດອື່ນໆມາຫຍັງມາເນາະທຸກຄົນເນາະ. ນີ້ເຮົາຢູ່ບ່ອນທີ່ສູງໆ ມາຄົນດຽວແລ້ວກໍຄ່ອນຂ້າງປ່ຽວໆໜ້ອຍໜຶ່ງເນາະ. ບໍ່ເປັນຫຍັງ ຕ້ອງລະວັງຕົວໜ້ອຍໜຶ່ງທຸກຄົນ. ນີ້ຊິປະມານນີ້ ເວລາເຮົາຊິນັ່ງຫ້າງແທ້ໆ ເຮົາບໍ່ໄດ້ປັກ ບໍ່ໄດ້ໄຕ້ໄຟແບບນີ້ທຸກຄົນ ໄດ້ຢູ່ແບບມິດໆເນາະທຸກຄົນ ເຫັນບໍ່? ນີ້ໂຖງເຮົາ ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄືຢາອຸດຍຸງເດີທຸກຄົນເດີ ໂຕນັ້ນເດີ ຕ້ອງກຽມພ້ອມ. ນີ້ ຖືເກີບຂຶ້ນມາ. ໂອເຄ ໂອເຄ ເຮົາຊິຢູ່ພີ້ເນາະ ເຮົາຊິນັ່ງຫ້າງມື້ນີ້ຄືນນີ້ນະ. ດຽວເຈີກັນ ຈະເປັນຈັ່ງໃດ ແລ້ວກໍລຸ້ນໄປນຳກັນທຸກຄົນ. ໂອ້ ສຽວ ສຽວ ສຽວຮອດໄສ້. ມັນບໍ່ຄ່ອຍມາຮອດຈຸດທີ່ເຮົາຍົກໄຟສາຍໄປໄດ້ ແຕ່ວ່າມັນບໍ່ຢູ່ ຢູ່ໄກພຸ້ນທຸກຄົນ ບໍ່ເຫັນຕົວມັນ. ທຸກຄົນ ໄດ້ຍິນສຽງແມ່ນຫຍັງຍ່າງບໍ່? ຍ່າງຢູ່ອ້ອມໆນະທຸກຄົນເນາະ. ບໍ່ແນ່ໃຈວ່າມັນເປັນຕົວແມ່ນຫຍັງ ດຽວເຮົາຈະເອົາໄຟສາຍສ່ອງເບິ່ງທຸກຄົນ. ໂອ້ຍ ບໍ່ແນ່ໃຈວ່າມັນໂຕຫຍັງເນາະ ເດີນ ເດີນ ເດີນມາແລ້ວກໍແລ່ນປາກເລີຍ. ມັນບໍ່ຄ່ອຍມາບ່ອນທີ່ຈຸດທີ່ມັນອັນນັ້ນເນາະ ສ່ວນຫຼາຍກໍຈະມີຕົ້ນໄມ້ມີຫຍັງບັງນະ ກໍເລີຍໄປໄກໆໜ້ອຍໜຶ່ງ ແຕ່ບໍ່ຄ່ອຍໄດ້ເຫັນ. ໄດ້ຍິນສຽງມັນຍ່າງຢູ່ ສຽງມັນເດີນແປກໆ. ໂຕແມ່ນຫຍັງບໍ່ຈັກທຸກຄົນ ຄືສົງໄສມັນໄດ້ກິນອັນຢານີ້ເນາະ ໄດ້ກິນຢາອຸດຍຸງໂຕນີ້ເນາະ ພໍດີມັນມາກໍປາບ ປາບເລີຍ ບໍ່ທັນໄດ້ຖ່າຍ ມັນໄວໂພດ. ໂອ້ ສອງສາມໂຕລະ. ບໍ່ທັນທຸກຄົນ ສົງໄສມັນໄດ້ກິນຢາອຸດຍຸງລະ ແລ່ນປັບປັບປັບເລີຍ. ໂອເຄ ໂອເຄ ເຮົາຊິນັ່ງຕໍ່ໜ້ອຍໜຶ່ງ. ມາອີກແລ້ວ ສຽງແປກໆເລີຍທຸກຄົນ. ໂອ້ຍ ໄປລະ. ທຸກຄົນ ຄືມື້ກີ້ເນາະ ເຮົາຕອນນັ່ງຫ້າງຢູ່ບົນຕົ້ນໄມ້ເນາະ ເຮົາຮູ້ສຶກວ່າແບບສຽງຫຍັງຂອງມັນແບບແປກໆນະ ກໍເລີຍວ່າຄິດຢ້ານໄປເອງ. ທີ່ຈິງມັນໜ້າຈະບໍ່ມີແມ່ນຫຍັງລະເນາະທຸກຄົນເນາະ ເພາະມາຄົນດຽວແລ້ວກໍມັນຮູ້ສຶກສຽວໆກົ້ນຄືກັນທຸກຄົນ. ແບບນີ້ແຫຼະທຸກຄົນ ມາຄົນດຽວເນາະ ຄືບາງທີມັນກະຈະເປັນສັດຊະນິດໃດຊະນິດໜຶ່ງ ແຕ່ວ່າມັນແບບເດີນວົນໄປວົນມານະ ຮູ້ສຶກແບບຄິດຢ້ານໄປເອງເນາະ. ໂອ້ ທຸກຄົນ ນີ້ຄັ້ງແລກໃນຮອບປີທີ່ເຮົາມາ ແລ້ວກໍແບບນີ້ເນາະທຸກຄົນເນາະ. ໂອ້ ຫາຍໃຈອີ່ມທ້ອງກ່ອນ. ຄືທີ່ຈິງຢູ່ໃນພູຢູ່ໃນປ່າແບບນີ້ ມັນກະຫາມີເນາະ ມັນມີຂອງມັນຢູ່ແລ້ວ ແຕ່ວ່າສິ່ງທີ່ເຮົາໄດ້ຍິນສຽງ ໜ້າຈະເປັນສຽງທີ່ສັດຫາກິນນະ ແຕ່ວ່າເຮົາບໍ່ເຫັນຕົວມັນ ແລ້ວກະແບບມັນມີຕົ້ນໄມ້ ມີໃບໄມ້ ມີຫຍັງບັງໄປໝົດ ແລ້ວກະບໍ່ເຫັນເປັນຫຍັງ ກະເລີຍວ່າແບບສຽວໆກົ້ນນະ ມາຄົນດຽວເດ້. ກະເລີຍວ່າລີບລົງມາ ຕອນນີ້ປະມານ ໂອ້ ຕອນນີ້ເຮົາໄກຈາກຢູ່ຫ້າງໄກພໍສົມຄວນເນາະ ມາໄດ້ປະມານ 1 ກິໂລກວ່າແລ້ວ ເຮົາມາປິດນະ ປະມານ 9 ໂມງກາງຄືນເນາະທຸກຄົນເນາະ. ນີ້ເຮົາຊິກັບບ້ານກັນ. ໂອ້ ມື້ນີ້ເຫັນແບບມີສັດມີຫຍັງມາຫຼາຍຢູ່ ແຕ່ວ່າບໍ່ຄ່ອຍເຫັນເນາະ ສ່ວນຫຼາຍມັນໄດ້ກິ່ນຂອງນີ້ເນາະ ຢາອຸດຍຸງ ແລ້ວກະບໍ່ຄ່ອຍເຂົ້າມາຈຸດທີ່ເຮົາເຝົ້ານະ. ສ່ວນຫຼາຍມັນກໍຈະເດີນຜ່ານໆໆໄປ ແລ້ວກໍມີຕົ້ນໄມ້ບັງ ໃບໄມ້ບັງ ກໍເລີຍບໍ່ເຫັນເນາະ. ອັນນີ້ກໍຈະເປັນຄລິບແບບເນາະ ເປັນຄລິບກັນມານັ່ງຫ້າງຄົນດຽວເລີຍ. ໂອ້ ສຽວກົ້ນ. ໂອເຄ ໂອເຄ ທຸກຄົນ ເຮົາຊິກັບບ້ານກ່ອນ.